ຈະຮັກສິ່ງທີ່ເປັນຂອງຕົນ ຈະມີໃຜທີ່ຈະມາທົນເຫັນມັນຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າ ຄືດິນແດນທີ່ເຮົາຢູ່ ພວກເຮົາຕ້ອງເສີດສູ້ ຮັກສາພັດທະນາ. Save our land, 'cause it belongs to you. Take a stand, make it right from wrong. Stop the taking, let's start giving. Let it be a part of your life. ເຮົາມາທ່ຽວລາວ ມາຫຼິ້ນນຳກັນ ມາສ້າງສັນໃຫ້ປະເທດເຮົາ ໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າເຮົາແມ່ນໃຜ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວຄືອັນຍະມະນີແຫ່ງແມ່ນ້ຳຂອງ. ຫຼາຍປີຫ່າງລາ ຈຶ່ງໄດ້ກັບມາຊຽງຂວາງບ້ານເກົ່າ ນ້ຳຕານອງເບົາ ບໍ່ມີຄວາມເວົ້າອອກມາ ອຶດອັ້ນຕັນໃຈ ຈົນນ້ຳຕາໄຫຼ. ສະບາຍດີທ່ານຜູ້ຊົມ, ຕ້ອນຮັບທຸກທ່ານເຂົ້າສູ່ລາຍການທ່ຽວແດນເມືອງຊຽງ. ລາຍການນີ້ພາທ່ານທ່ຽວໄປນຳກັນ ໃນສະຖານທີ່ທ່ອງທ່ຽວທາງດ້ານປະຫວັດສາດ, ທຳມະຊາດ ແລະ ວັດທະນະທຳ ຢູ່ພາຍໃນແຂວງຊຽງຂວາງ. ໃນອາທິດນີ້ທາງທີມງານຂອງພວກເຮົາມາທີ່ເມືອງຄູນ. ເມື່ອເວົ້າເຖິງເມືອງຄູນ ເປັນເມືອງໜຶ່ງທີ່ເກົ່າແກ່ທີ່ສຸດຂອງລາວ ແລະ ເປັນເມືອງທີ່ຕັ້ງຢູ່ພາກເໜືອຂອງ ສປປ ລາວ. ໃນປັດຈຸບັນນີ້ເນາະ ຜູ້ເຖົ້າຜູ້ແກ່ຕາມການຊິນເຄີຍຂອງເຂົາເຈົ້າເນາະ ເມື່ອເຂົາເຈົ້າຈະມາເມືອງຄູນແຫ່ງນີ້ ເຂົາເຈົ້າຈະເວົ້າວ່າມາຊຽງຂວາງ ຫຼືວ່າໄປເມືອງຊຽງຂວາງນັ້ນເອງເນາະທ່ານຜູ້ຊົມ. ເມືອງນີ້ເນາະ ຖ້າຜູ້ໃດທີ່ວ່າກາຍໄປກາຍມາໃນເສັ້ນທາງ 1D ກໍຈະເຫັນເມືອງນີ້ຕັ້ງຢູ່ລຽບຕາມເສັ້ນທາງ. ເມືອງນີ້ຫ່າງຈາກຕົວເມືອງໂພນສະຫວັນພຽງແຕ່ 30 ກິໂລແມັດ. ເນື່ອງຈາກວ່າເປັນເມືອງທີ່ເກົ່າແກ່ ເປັນເມືອງທີ່ມີວັດຖຸບູຮານ ມີຕຳນານອັນຍາວນານມາພໍສົມຄວນເນາະທ່ານຜູ້ຊົມ. ເມືອງນີ້ເປັນເມືອງທີ່ມີຊື່ສຽງໂດ່ງດັງໄປທົ່ວໂລກ ໃນປະຫວັດສາດ ຫຼືວ່າຕຳນານທີ່ເລົ່າຂານກັນມາ. ເມືອງນີ້ມີກະສັດປົກຄອງມາແລ້ວ 23 ພະອົງ, ເນື່ອງຈາກເປັນເມືອງທີ່ມີຮ່ອງຮອຍປະຫວັດສາດທາງດ້ານວັດທະນະທຳໃນສະໄໝກ່ອນ. ເຈົ້າຟ້າງຸ່ມໄດ້ລວບລວມໃນກາງສະຕະວັດທີ 14 ເນື່ອງຈາກເມືອງນີ້ເປັນເມືອງທີ່ມີຮ່ອງຮອຍທາງດ້ານວັດທະນະທຳຢ່າງຫຼວງຫຼາຍ ແລະ ມື້ນີ້ທາງທີມງານຂອງເຮົາຈະພາທ່ານນັ້ນໄປຮູ້ຈັກກັບເມືອງນີ້ໃຫ້ຫຼາຍຂຶ້ນ. ເຮົາຈະໄປພົບກັບພໍ່ເຖົ້າທິດ ແກ່ນຈັນ ເຊິ່ງເພິ່ນຈະມາໃຫ້ຮູ້ກ່ຽວກັບປະຫວັດຄວາມເປັນມາ, ລາຍລະອຽດຂໍ້ມູນຂອງເມືອງນີ້ ວ່າມາເຖິງປັດຈຸບັນເປັນຫຍັງຈຶ່ງມາໃຊ້ຊື່ວ່າເມືອງຄູນ ຫຼືວ່າລາຍລະອຽດຈະເປັນແນວໃດ, ເຮົາໄປຮັບຊົມໄປຮູ້ພ້ອມໆກັນເລີຍ. ຊີວິດຊາວຊຽງສຸຂີ ຈະບໍ່ໄດ້ໜີໄກຈາກເມືອງຊຽງ. ເຈົ້າ ທ່ານຜູ້ຊົມເນາະ, ຕອນນີ້ຂ້າພະເຈົ້າກໍຢູ່ກັບພໍ່ເຖົ້າທິດ ແກ່ນຈັນ ເຊິ່ງເພິ່ນຈະມາໃຫ້ຂໍ້ມູນລາຍລະອຽດປະຫວັດຄວາມເປັນມາຂອງເມືອງຄູນແຫ່ງນີ້ເນາະ ວ່າຈະມີຂຶ້ນແນວໃດ. ຕອນນີ້ໄປພົບກັບເພິ່ນກັນເລີຍ. ເຈົ້າ ສະບາຍດີພໍ່ເຖົ້າ. ເຈົ້າ ສະບາຍດີເນາະ. ກ່ອນອື່ນຢາກໃຫ້ພໍ່ເຖົ້າເວົ້າເຖິງປະຫວັດຄວາມເປັນມາຂອງເມືອງຄູນແຫ່ງນີ້ ຕັ້ງແຕ່ອະດີດເນາະ ຫຼືວ່າຄວາມຍືດເຍື້ອຍາວນານ ຕັ້ງໄດ້ຫຼາຍສະຕະວັດມາຮອດປັດຈຸບັນນີ້ ເປັນຫຍັງຈຶ່ງໃຊ້ຊື່ວ່າເມືອງຄູນ? ເຈົ້າ ສຳລັບຄັນເວົ້າອັນນີ້ມັນກໍຊິແທດໄປທົ່ວເມືອງພວນເນາະ. ເຈົ້າ. ເມືອງພວນແຕ່ກ່ອນກໍເປັນເມືອງປະກັນ. ເຈົ້າ. ເມືອງປະກັນ ເພາະວ່າຄາລະວານຊາວພວນນີ້ມານຳຄາລະວານເຈືອງເນາະ. ປີ ພ.ສ. 496 ເຈືອງລະໄດ້ມາຕີເອົາເມືອງປະກັນນີ້ ມາຕີເມືອງປະກັນ ແລ້ວກໍມາສ້າງໄຫຫີນ ສ້າງອັນນັ້ນສະຫຼອງໄຊ 7 ເດືອນ ແລ້ວກໍເອີ້ນວ່າໄປຢູ່ບໍ່ເລິກກໍບໍ່ມີທີ່ເພິ່ງອາໄສເນາະ. ແລ້ວຂຸນເຈືອງຫັ້ນນະ ກໍໄດ້ມາເບິ່ງອັນທາດຝຸ່ນນີ້ ແລ້ວເຫັນວ່າເປັນທີ່ສັກກາລະບູຊາຂອງເພິ່ນ ອາດຈະກຸມບ້ານກຸມເມືອງ ເຄີຍສ້າງບ້ານແປງເມືອງຫັ້ນ ແລ້ວແມ່ນມາອາໄສທາດຝຸ່ນນີ້ເປັນບ່ອນທີ່ເພິ່ງອາໄສ ເຄົາລົບບູຊາ ແລ້ວຈັ່ງມາຕັ້ງ ກະສັດຈຶ່ງ ກະສັດລະມາຕັ້ງຢູ່ເມືອງພວນ ຈະມາຕັ້ງຢູ່ເມືອງຄູນນີ້ ອັນນັ້ນລະແມ່ນມາຕັ້ງຢູ່ນີ້ແລ້ວ ລະກໍເຈືອງມາຕັ້ງຢູ່ນີ້ ລະກໍສະເຫຼີມໄຊ 7 ເດືອນ ສ້າງໄຫຫີນ ສ້າງອັນນັ້ນ ລະກໍລະເອີ້ນວ່າເຈືອງກໍມານັ່ງຢູ່ເມືອງນີ້ ຍ້ອນວ່າມີທາດຝຸ່ນນີ້ເປັນທີ່ເພິ່ງອາໄສ ອັນນັ້ນລະ ອັນທີໜຶ່ງລະແນວນັ້ນ. ບັດນີ້ນີ້ ເຈືອງຕໍ່ມາກໍມີເຈັດເຈືອງ ເຈັດຈັນ ເຈັດຈິວ ມາຮອດສະໄໝອັນນ່າ ເຈົ້າຟ້າງຸ່ມນີ້ເນາະ ເພິ່ນໄດ້ນຳເອົາສາສະໜາເຂົ້າມາລາວ ແລ້ວບັດນີ້ນີ້ ເມືອງພວນນີ້ກໍຍັງບໍ່ມີສາສະໜາ ກໍຖື ເອີ້ນຖືຜີ ຖືອັນນັ້ນທຳມະດານັ້ນລະ ຖືຜີປ່າຜີພູ ຖືຜີສຸມຮົກກົກໄມ້ຢູ່ ແລ້ວລະມາຮອດກະສັດເມືອງພວນນີ້ ອົງທີ 24 ໂດຍແມ່ນເຈົ້າລ້ານຄຳກອງ ໄດ້ໄປນຳເອົາພະພຸດທະຮູບທອງມາແຕ່ເມືອງຫົງສາວະດີ ພະມ້າ ເຂົາເອີ້ນພະມ້າແຕ່ກ່ອນ ແຕ່ວ່າດຽວນີ້ແມ່ນພາກເໜືອຂອງລາວເນາະ ເມືອງຫົງສາວະດີເນາະ ວັດສີບຸນເຮືອງແມ່ນພາກເໜືອຂອງລາວ ແຕ່ກ່ອນເຂົາເອີ້ນພະມ້າ ຂຶ້ນກັບພະມ້ານີ້ ແລ້ວບັດນີ້ຈັ່ງວ່າເອົາພະເຈົ້າທອງ ດຽວນີ້ກໍຍັງຢູ່ວັດເພວັດຫັ້ນເນາະ ພະເຈົ້າທອງເຮົາທີ່ເປັນອົງທຳອິດທີ່ເອົາເຂົ້າສາສະໜາເຂົ້າມາ ປີ ຄ.ສ. 1372 ເພິ່ນໄດ້ມາສຽງເອົາຊ້າງຫັ້ນຕາງພະເຈົ້າຫັ້ນມາ ລະມາຮອດວັດເພວັດນີ້ ມາຮອດສົບນ້ຳເລັນ ສົບນ້ຳງິ້ວນີ້ ແລ້ວຊ້າງຈະມາຂວາງຢູ່ຫັ້ນ ຊ້າງພັງ ຊ້າງພາຍ ຊ້າງອາຊຽງຫັ້ນນະເນາະ ມາຂວາງຢູ່ນີ້ ເພິ່ນຈັ່ງສ້າງວັດເພວັດ ມາສ້າງທາດຝຸ່ນນີ້ ກໍມາສ້າງວັດສີພົມ ສ້າງທາດຈອມເພັດ ສ້າງທາດອັນນາດຳ ອັນນີ້ຂຶ້ນຢູ່ນີ້ ແລ້ວບັດນີ້ເຫັນວ່າບ້ານເມືອງຮຸ່ງເຮືອງຈະເລີນ ໂອ້ ຊາວລາດບ້ານເມືອງ ເສນາອາມາດທັງຫຼາຍວ່າ ໂອ້ ອົງນີ້ແມ່ນອົງອັນນາເຮັດໃຫ້ບ້ານໃຫ້ເມືອງຮຸ່ງເຮືອງແທ້ ວ່າຊັ້ນ ຈັ່ງເພິ່ນອຸດຖາພິເສກ ເພິ່ນວ່າອຸດຖາພິເສກ ເພິ່ນຫົດເນາະ ຫົດເຈົ້າລ້ານຄຳກອງຢູ່ວັດບຸນກອງນີ້ ດິນວັດບຸນກອງນີ້ເປັນດິນບ່ອນເພິ່ນຫົດເຈົ້າລ້ານຄຳກອງ ເພິ່ນຍັງເປັນວັດບຸນກອງຫັ້ນ ມາຫົດແລ້ວກໍຈັ່ງມາຕັ້ງ ອັນນີ້ນະ ມາຕັ້ງເມືອງເຮົານີ້ ລະແມ່ນມີອັນນ່າ ຄູນ ວ່າຊັ້ນລະ ມີຢູ່ສາມຄູນ ສີ່ຄູນ ເອີ້ນວ່າ ທັງທາດຝຸ່ນ ທາດຈອມເພັດ ທາດອັນນາດຳ ທາດວັດເພວັດ ຄູນເມືອງ ວ່າຊັ້ນ ເພິ່ນຈັ່ງມາຕັ້ງເມືອງຄູນເຮົານີ້ ເປັນເມືອງສີສັດຕະນາຫຸດ ອຸດຕະມະລາຊະຖານີ ນະຄອນຊຽງຂວາງ ຈັ່ງມາ ເພາະວ່າເອົານາມຊ້າງອາຊຽງຫັ້ນ ຈະມາເປັນນະຄອນຊຽງຂວາງຕໍ່ມາ ເຈົ້າ ຕັ້ງແຕ່ປີ ຄ.ສ. 1372 ມານີ້ເນາະ ອັນນັ້ນລະແມ່ນຈັ່ງເອີ້ນວ່າເມືອງຄູນເດີ ແລ້ວບັດນີ້ນີ້ຢູ່ ແລ້ວກໍກະສັດຫັ້ນກໍສືບທອດກັນມາ ກໍມີລູກຊາຍວ່າເອີ້ນວ່າເຈົ້າຜ້າຂາວ ວ່າຊັ້ນ ລູກຊາຍເຈົ້າລ້ານຄຳກອງກໍມີແຕ່ນຸ່ງຜ້າຂາວແລ້ວໄປເຂົ້າແຕ່ວັດແຕ່ວາ ຖືແຕ່ສິນແຕ່ທຳ ແລ້ວກໍຮຸ່ງເຮືອງຕໍ່ມາ ອັນນັ້ນລະແມ່ນເກີດຂຶ້ນແນວນັ້ນເນາະ ອັນເມືອງຄູນເຮົານີ້ນະ ເກີດເປັນເມືອງຄູນນີ້ນະ ວ່າຊັ້ນຊະ ແລ້ວກໍເອີ້ນວ່າ ກະສັດແຕ່ລະກະສັດຫັ້ນກໍນຳພາກັນມາຢູ່ ແຕ່ວ່າປາກົດການລະມັນມີແນວນັ້ນເນາະ ຕັ້ງແຕ່ເຈືອງ ແລ້ວກໍມາຫາເຈົ້າລ້ານຄຳກອງ ແຕ່ມາຮອດອັນນ່າ ເຈົ້ານ້ອຍ ມີພື້ນອັນທີ່ມັນເດັ່ນຂຶ້ນລະມີແຕ່ສາມເຈົ້ານັ້ນ ເຈົ້າ ອັນຢູ່ເມືອງຄູນເຮົານີ້ນະ ຢາກວ່າແນວນັ້ນນຳ ລູກຫຼານກໍຈຸແນວນັ້ນເນາະ. ເຈົ້າ ທ່ານຜູ້ຊົມທີ່ທ່ານຮັບຮູ້ຜ່ານໄປແລ້ວນັ້ນ ກໍແມ່ນປະຫວັດຄວາມເປັນມາຂອງເມືອງຊຽງຂວາງແຫ່ງນີ້. ເວົ້າໄດ້ເລີຍວ່າເມືອງຊຽງຂວາງແຫ່ງນີ້ໃນເມື່ອກ່ອນເປັນອານາຈັກໜຶ່ງທີ່ມີຄວາມຮຸ່ງເຮືອງເຫຼືອງເຫຼື້ອມທາງດ້ານວັດທະນະທຳ, ເປັນອານາຈັກເປັນເຂດແຄວ້ນໜຶ່ງທີ່ມີຄວາມຍິ່ງໃຫຍ່ ແລະ ມີຫຼາຍກະສັດທີ່ປົກຄອງກັນມາ. ແຕ່ວ່າຕອນນີ້ເນາະ ຈະໃຫ້ທ່ານຜູ້ຊົມນັ້ນໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນ ແລ້ວຈຶ່ງກັບເຂົ້າສູ່ລາຍການຕື່ມອີກໃນໄລຍະຕໍ່ໄປ. ປະເທດລາວເປັນດິນແດນທີ່ສວຍງາມ, ອຸດົມສົມບູນໄປດ້ວຍທຳມະຊາດທີ່ຫຼາກຫຼາຍ. ແຂວງຊຽງຂວາງມີຫຼາຍຊົນເຜົ່າດຳລົງຊີວິດຢູ່ຮ່ວມກັນ, ປະກອບດ້ວຍບັນດາແຫຼ່ງທ່ອງທ່ຽວທາງທຳມະຊາດ, ວັດທະນະທຳ ແລະ ປະຫວັດສາດ ອັນສ້າງສິ່ງຈູງໃຈໃຫ້ແກ່ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ສະຖານທີ່ທ່ອງທ່ຽວກໍຫຼາກຫຼາຍ ເຊັ່ນ ບໍ່ນ້ຳອຸ່ນ, ຖ້ຳປິວ, ວັດທາດຝຸ່ນ, ທົ່ງໄຫຫີນ, ເປັນສະຖານທີ່ທ່ອງທ່ຽວອັນສຳຄັນ. ເມື່ອຍ່າງເຂົ້າໄປ, ທ່ານຈະຮູ້ສຶກໄດ້ເຖິງຄວາມຍິ່ງໃຫຍ່ຂອງວັດທະນະທຳອັນຮຸ່ງເຮືອງໃນອະດີດ. ເຈົ້າ ທ່ານຜູ້ຊົມ, ກັບເຂົ້າສູ່ໄລຍະທີສອງຂອງທາງລາຍການນີ້ເນາະ, ທ່ານກໍຮູ້ໄປແລ້ວກ່ຽວກັບປະຫວັດຄວາມເປັນມາຂອງເມືອງຊຽງຂວາງແຫ່ງນີ້. ຖ້າເຮົາເດີນທາງມາເຖິງເມືອງຄູນແຫ່ງນີ້ເນາະ, ກໍຈະສັງເກດເຫັນຄວາມໂດດເດັ່ນຂອງເມືອງນີ້ ເປັນຕົ້ນກະແມ່ນວັດທີ່ມີຄວາມເກົ່າແກ່, ທາດຝຸ່ນ ຫຼືວ່າທາດຈອມເພັດ, ວັດເພຍວັດເນາະ, ເຊິ່ງເປັນເອກະລັກ, ເປັນອາລິຍະທຳ, ເປັນສິ່ງທີ່ເກົ່າແກ່ຢູ່ໃນເມືອງຄູນແຫ່ງນີ້ເນາະ. ແຕ່ວ່າຕອນນີ້ຢາກຖາມພໍ່ເຖົ້າວ່າເນາະ, ທາດຝຸ່ນ ລະກະທາດຈອມເພັດ, ວັດເພຍວັດ ລະກະວັດສີພົມນີ້ມີຄວາມກ່ຽວພັນກັນຄືແນວໃດ? ຊັ້ນແຫຼະ ເພິ່ນນຳເອົາສາສະໜາມາແລ້ວ ແລ້ວເພິ່ນສ້າງວັດເພຍວັດກ່ອນເນາະ. ສ້າງວັດເພຍວັດແລ້ວ ເພິ່ນຈັ່ງເຫັນວ່າ ໂອ້ ທາດຝຸ່ນນີ້ລະມັນເປັນຫຍັງ ທາດຍັງບໍ່ທັນມີອັນນ່າ ດິນກໍ່ດີງາມນະ ເປັນແຕ່ທາດຈຸມດິນໄວ້ຊື່ໆ. ເພິ່ນລະກໍມາສ້າງທາດຝຸ່ນນີ້ ລະສ້າງທາດຝຸ່ນແລ້ວ ເພິ່ນອັນນ່າ ສ້າງທາດຈອມເພັດ ລະເພິ່ນຄົ້ນເອົາເພັດນິນຈິນດາທີ່ເປັນອັນເຂັດອັນຢຳທີ່ເປັນບ່ອນສັກກາລະບູຊາເນາະ ໄວ້ທາດຈອມເພັດເນາະ. ບາດນີ້ມາສ້າງທາດດຳອີກເນາະ ເອົາອັນນ່າ ທອງດຳ ເອີ້ນວ່າທອງດຳ ກໍແມ່ນພົວພັນກັນກັບທາດເພັດອັນນິນຈິນດາຫັ້ນແຫຼະເນາະ. ແລ້ວຈຶ່ງສ້າງທາດດຳມາໄວ້ວັດສີພົມ ແລ້ວເອີ້ນວ່າວັດເພຍວັດ ເປັນວັດຫຼັງທຳອິດທີ່ສ້າງຂຶ້ນໃນສາສະໜາມາເມືອງພວນ ເພາະວ່າຕອນນັ້ນນະກໍບໍ່ທັນມີອັນນ່າ ຄົນຮູ້ອັນນ່າ ຄົ້ນເສດເຫຼັກເສດທອງອອກມານະ ແລ້ວຈັ່ງໄດ້ສ້າງພະພຸດທະຮູບຖວາຍ ໂດຍຖວາຍໄວ້ວັດເພຍວັດ ແລ້ວກໍຈັ່ງມາສ້າງທາດຝຸ່ນນີ້ ມາສ້າງທາດຈອມເພັດ ສ້າງທາດດຳສີພົມນີ້ໄວ້ແລ້ວ ເພິ່ນຈັ່ງຕັ້ງ 12 ຫົວໝໍເມືອງຄູນ ແລ້ວເພິ່ນຈັ່ງເວົ້າ ຈັ່ງມາຕັ້ງເມືອງເຮົາເປັນເມືອງສີສັດຕະນາຫຸດ ອຸດຕະມະລາຊະທານີ ນະຄອນຊຽງຂວາງ ເອີ້ນວ່າ ສີ່ບ່ອນນີ້ມັນພົວພັນກັນເນາະ. ເພິ່ນສ້າງໄດ້ສີ່ບ່ອນນີ້ແລ້ວ ເພິ່ນຈັ່ງຕັ້ງເມືອງສີສັດຕະນາຫຸດ ອຸດຕະມະລາຊະທານີໄດ້ເນາະ. ບໍ່ແມ່ນວ່າສ້າງທາດຝຸ່ນແລ້ວຕັ້ງ ບໍ່ແມ່ນ ມັນສ້າງທັງສີ່ບ່ອນນີ້ ສ້າງທາດຈອມເພັດ ສ້າງເພຍວັດ ແລ້ວມາສ້າງທາດຝຸ່ນ ມາສ້າງທາດຈອມເພັດ ສ້າງວັດສີພົມ ສ້າງທາດດຳຂຶ້ນ ແລ້ວເພິ່ນຈັ່ງຕັ້ງເປັນເມືອງສີສັດຕະນາຫຸດ ອຸດຕະມະລາຊະທານີ ນະຄອນຊຽງຂວາງໄດ້ຊັ້ນນະ. ມັນກ່ຽວພັນກັນ ຖືວ່າສີ່ບ່ອນນີ້ມີຄວາມກ່ຽວພັນກັນເນາະ. ແຕ່ວ່າຕອນນີ້ຈະໃຫ້ພໍ່ເຖົ້າພາໄປເບິ່ງແຕ່ລະຈຸດເນາະ. ຕອນນີ້ພໍ່ເຖົ້າ ເຮົາຈະໄປຈຸດໃດກ່ອນ? ເຈົ້າ ເອົາແຕ່ລູກຫຼານວ່າ. ໂອ້ ຕອນນີ້ເຮົາຈະໄປທາດຝຸ່ນກ່ອນເນາະ. ລູກຫຼານພາໄປ ໄປ ເຈົ້າ ໄປ ເຮົາໄປກັນເລີຍ ເພາະມັນແຕກຕ່າງກັນນີ້. ເຈົ້າ ເຈົ້າ ເຈົ້າ. ຢາກຖາມພໍ່ເຖົ້າວ່າເປັນຫຍັງເພິ່ນຈຶ່ງໃສ່ຊື່ວ່າທາດຝຸ່ນ? ອັນນີ້ລະແມ່ນເອີ້ນວ່າແມ່ນຝຸ່ນພະເຈົ້າ. ເຈົ້າ. ເພິ່ນເອົາຝຸ່ນພະເຈົ້າມາໄວ້ນີ້ ເພິ່ນຈະເອີ້ນທາດຝຸ່ນ. ເຈົ້າ. ໂອ້. ເອົາຝຸ່ນພະເຈົ້າສະອຸແກ້ວ ແລ້ວເພິ່ນຈັ່ງເອີ້ນມາແມ່ນນີ້ ເພິ່ນຈັ່ງເອີ້ນທາດຝຸ່ນ. ເຈົ້າ. ຝຸ່ນພະເຈົ້າ. ເຈົ້າ ເຈົ້າ. ເຈົ້າ. ໂອ້ ແລ້ວເພິ່ນສ້າງຂຶ້ນໃນປີເລີມານີ້? ແລ້ວບັດນີ້ເດີ ເພິ່ນເອົາມາໄວ້ປີ ພ.ສ. 06. ເຈົ້າ. ມາຮອດ ພ.ສ. 380. ເຈົ້າ. ພັນສະໄໝພະຍາອະໂສກະລາດ ມາຄອງລາຊະສົມບັດ ແລ້ວເພິ່ນມາກໍ່ເຮັດເຍີຂຶ້ນອີກ. ເຈົ້າ. ແຕ່ຫາກບໍ່ທັນມີອັນນີ້. ໂອ້. ບໍ່ທັນມີດິນຈີນີ້ເນາະ ກໍ່ເຮັດທາດຄືຈຸ້ມປວກນີ້ໄວ້ແຫຼະ. ເຈົ້າ. ເປັນທາດດິນເຍີ. ເຈົ້າ. ແລ້ວບັດນີ້ນີ້ມາຮອດສະໄໝເຈົ້າລ້ານຄຳກອງນີ້ ເພິ່ນເອົາສາສະໜາເຂົ້າມາແລ້ວ ເພິ່ນຈັ່ງມາກໍ່ ຈັ່ງມີດິນຈີນີ້ຂຶ້ນ. ເຈົ້າ. ຕອນນີ້ນີ້. ເຈົ້າ. ຈັ່ງວ່າລວງຮອບນີ້ລະແມ່ນ 60 ແມັດ ລວງສູງລະ 30 ແມັດ ນີ້ແມ່ນປີ ຄ.ສ. 1372 ອັນນັ້ນເຈົ້າລ້ານຄຳກອງມາສ້າງວັດເພຍວັດ ແລ້ວຈະມາສ້າງທາດຝຸ່ນ ຈັ່ງມີດິນຈີນີ້ມາກໍ່ເປັນທາດແນວນີ້. ເຈົ້າ. ແຕ່ກ່ອນລະເປັນທາດດິນກຸລຸມ ຄືອັນນັ້ນ. ໂອ້. ຈຸ້ມປວກນີ້ດອກ. ໂດຍ ໂດຍ. ສອງສະໄໝ ສະໄໝອັນນ່າ ເພິ່ນເອົາມາທຳອິດ ເພິ່ນກໍເຮັດທາດດິນໄວ້ເນາະ ແລ້ວສະໄໝພະຍາອະໂສກະລາດກໍມາຕື່ມ ກໍຕື່ມເດ້ ຂີ້ດິນນີ້ບໍ່ມີອັນດິນຈີນີ້. ແລ້ວ ເຈົ້າ ແລ້ວເພິ່ນສ້າງຂຶ້ນເພື່ອຈຸດປະສົງຫຍັງນີ້? ອັນນີ້. ເຈົ້າ. ອັນນີ້ມັນເປັນບ່ອນສັກກາລະບູຊາຂອງຊາວພວນເນາະ. ໂດຍ. ເພາະວ່າໝົດອັນນ່າ ຢູ່ໃນອາຊີ ຢູ່ໃນຕາເວັນອອກນີ້ນະ ມັນ ເຈົ້າ ເລື່ອງຝຸ່ນພະເຈົ້ານີ້ລະ ມັນມີແຕ່ບ່ອນດຽວນີ້ ເພິ່ນລະສ້າງເພື່ອເປັນບ່ອນສັກກາລະບູຊາຕະຫຼອດໄປ. ເຈົ້າ. ເພາະວ່າເຈືອງລະເຫັນວ່າ ໂອ້ ມີບ່ອນສັກກາລະບູຊາແນວນີ້ ແລ້ວແມ່ນຈັ່ງມານັ່ງຄອງເມືອງນີ້ ກໍຍ້ອນວ່າມີທາດຝຸ່ນນີ້ ເປັນບ່ອນສັກກາລະບູຊາ ເປັນບ່ອນທີ່ເປັນທີ່ເພິ່ງອາໄສ ຄຸ້ມຄອງບ້ານເມືອງ ລາຊະການບ້ານເມືອງຫັ້ນນະເນາະ. ເຈົ້າ. ສ້າງເພື່ອແນວນັ້ນ ເພື່ອເປັນບ່ອນສັກກາລະບູຊາ ເພາະວ່າສິ່ງສັກສິດແລ້ວມັນແມ່ນບ່ອນພະເຈົ້າຢູ່ນີ້. ເຈົ້າ. ວ່າຊັ້ນຊະ. ໂດຍລະເຮົາຈະສັງເກດເຫັນນະ ເພິ່ນໄດ້ມີການປະຕິສັງຂອນຄືນໃໝ່ແມ່ນບໍ່? ໂອ້. ແລ້ວບັດນີ້ນີ້ມາຮອດ ອັນນ່າ ປີ ຄ.ສ. 1525. ເຈົ້າ. ເພາະວ່າ ຄ.ສ. 1550 ລະແມ່ນໄທໄດ້ມາມ້າງ 32 ວັດຢູ່ເມືອງຄູນນີ້ເນາະ. ເອີ້ນວ່ານຳເອົາພະເຈົ້າ ອັນນ່າ ພະເຈົ້າແກ້ວວໍລະກົດເຮົາເມືອກຸນນະ. ແລ້ວລະຮອດປີ 1525 ເພິ່ນປະຕິສັງຂອນທາຄືນຕື່ມບາດໜຶ່ງ. ເຈົ້າ. ທາຄືນ ໂດຍເປັນສອງຊຸດແລ້ວເນາະ ຊຸດ ເຈົ້າ ອັນນ່າ ຈະລັນຄຳກອງເຮັດກະທາ ແລ້ວມາຮອດປີ ຄ.ສ. 1525 ເພິ່ນກໍປະຕິສັງຂອນຄືນ. ເຈົ້າ. ທາຄືນ ແລ້ວລະບັດນີ້ນີ້ມາຮອດປີ ຄ.ສ. 1834 ນີ້ ຫໍ່ເກີດຳຈັ່ງມາຕີຊຽງຂວາງນີ້ ຈັ່ງມາເຈາະ. ເຈົ້າ. ເຈາະຂຸດ ອັນອ້ອມຂອບນີ້ແມ່ນຊອກຂຸດໝົດແຫຼະ. ຂຸດເອົາອັນເຄື່ອງຄຳຂອງຄູນຢູ່ຫັ້ນນະເນາະ. ແລ້ວລະແມ່ນເຈາະ ຈັ່ງລະມາຮອດອັນນ່າ ແຕ່ເຮົາໜີຈາກສົງຄາມນີ້ ຈັ່ງເຮັດທາດຝຸ່ນນີ້ເກີດກໍໄມ້ກໍອັນນັ້ນ ແຕ່ກ່ອນປີ 57 ເຈົ້າ 58 ງາມ ທາດອັນຈອມນີ້ກໍຍັງງາມຢູ່. ແລ້ວເຂົາອັນສົງຄາມອັນອິນໂດຈີນ ຂອງເລລະຢູ່ພູນີ້ ອິດສະຫຼະລະຢູ່ພູຈົງຫັ້ນ ຍິງກັນລະຈັ່ງຍິງອັນທາດຈອມທາດຫັ້ນຫັກ. ເຈົ້າ. ຖືວ່າເມື່ອກ່ອນນີ້ຈະບໍ່ເປັນແບບນີ້ເນາະ. ບໍ່. ຖືວ່າໄດ້ມີການປັບປຸງບູລະນະຄືນ ງາມ ແລ້ວກະໄດ້ມີການປະຕິສັງຂອນຄືນຫຼາຍໆຄັ້ງມາແລ້ວເນາະ. ເຈົ້າ ຫຼາຍຄັ້ງມາແລ້ວ. ໂດຍ ໂດຍ ແລ້ວອັນທຳລາຍແທ້ລະແມ່ນສະໄໝອັນປີຫໍ່ເກີດຳມາເຈາະນີ້ເນາະ. ໂອ້ ເມື່ອກ່ອນເຮົາຈະສັງເກດເຫັນເປັນຮູເຂົ້າໄປໃນ. ແມ່ນແລ້ວເພິ່ນ. ເຈົ້າ ລະມາຮອດ ຄ.ສ. 2017 ນີ້ ແລະທາງກົມມໍລະດົກສູນກາງກັບແຂວງເພິ່ນຈັ່ງ ເພິ່ນມາອັດຮູນີ້ເນາະ. ຈັ່ງມາກໍ່ເຫັນ ຄືເຮົາເຫັນຢູ່ໃນປັດຈຸບັນນີ້. ຖືວ່າໄດ້ຮັບການປັບປຸງຄືນໃໝ່ເນາະ. ປັບປຸງຄືນໃໝ່ລະ ຮູຫໍ່ເຈາະນັ້ນກໍບໍ່ເຫັນ. ເຈົ້າ ເນາະ ແຕ່ວ່າມັນຍຸກມັນອັນທີ່ເຂົາຂຸດທາງນອກນີ້ ເຊາະທາງນອກນີ້ກໍບໍ່ເຫັນແລ້ວ. ເຈົ້າ ເອີ້ນວ່າເປັນອັນໃໝ່ແລ້ວເທື່ອນີ້ນະເນາະ. ເຈົ້າເນາະ ທ່ານກໍຮັບຮູ້ໄປແລ້ວກ່ຽວກັບປະຫວັດຂອງທາດຝຸ່ນ ວ່າເປັນຫຍັງເພິ່ນຈຶ່ງໃສ່ຊື່ວ່າທາດຝຸ່ນເນາະ. ມາຮອດປັດຈຸບັນນີ້ກໍຖືວ່າຍັງຫຼົງເຫຼືອໃຫ້ເຮົາຍັງເຫັນກັນຢູ່ ແລະຕອນນີ້ນີ້ພໍ່ເຖົ້າຈະພາເຮົາໄປເບິ່ງບ່ອນໃດອີກ? ໂອ້ ມັນພົວພັນກັນນະ ຊັ້ນກໍໄປເບິ່ງ ໂດຍ ທາດຈອມເພັດເບິ່ງເນາະ. ໂອ້ ບັດນີ້ເຮົາຈະໄປເບິ່ງທາດຈອມເພັດເນາະ. ທາດຈອມເພັດມັນກໍຕ່າງເນາະ ມັນ ເຈົ້າ ເພາະວ່າມັນມີອັນທຳລາຍກັນຕ່າງກັນຫັ້ນນະ. ແລ້ວທາດຝຸ່ນມັນກໍເຈາະແນວໜຶ່ງ ທາດຈອມເພັດມັນກໍຫັກແນວໜຶ່ງ. ເຈົ້າ ສະໄໝນັ້ນນະ ວ່າຊັ້ນຊະ. ເຈົ້າ ແຕ່ວ່າສະໄໝນັ້ນ ໂອ້ ສະນັ້ນເຮົາ ໄປເບິ່ງທາດຈອມເພັດກ່ອນເນາະ. ເຈົ້າ ເຈົ້າ ຕອນນີ້ຈະພາທ່ານຜູ້ຊົມໄປເບິ່ງທາດຈອມເພັດເນາະ. ເຈົ້າ. ເຈົ້າ ຕອນນີ້ເຮົາມາຮອດແລ້ວ ນີ້ເຂົາເອີ້ນວ່າທາດຫຍັງພໍ່ເຖົ້າ? ທາດຈອມເພັດ. ໂອ້ ທາດຈອມເພັດ ເປັນຫຍັງຈຶ່ງໃສ່ຊື່ວ່າທາດຈອມເພັດ? ທາດຈອມເພັດ ເພິ່ນອັນນ່າ ເອົາເພັດນິນຈິນດາ ເອົາເຄື່ອງຄຳຂອງຄູນ ເຈົ້າ ທັງໝົດມາເຮັດອັນ ເປັນອັນນັ້ນມິ່ງຂວັນ. ເພິ່ນເລີຍເອີ້ນວ່າທາດຈອມເພັດ. ໂດຍ. ເພິ່ນ ທາງພື້ນນີ້ແທ້ກໍບໍ່ມີຫຍັງດອກ ມີແຕ່ ເຈົ້າ ເພັດ ເພິ່ນເອົາເພັດນິນຈິນດາໃສ່ຫັ້ນ ໃສ່ທາງເທິງຫັ້ນ ລະເປິງເຊີງຫໍ້ນີ້ ຫໍ້ຈັ່ງວ່າມາເຈາະ ລະຫັກເອົາອັນເພັດຫັ້ນໄປ. ແລ້ວກໍແລ້ວ ໂຕນີ້ນີ້ ເຈົ້າ ບໍ່ມີໃຜເລີຍ. ມັນເປັນຄຽງຄູ່ກັນກັບທາດຝຸ່ນຫັ້ນແຫຼະ. ເຈົ້າ ເປັນ ເຈົ້າ ແຕ່ວ່າມັນເພັດນິນຈິນດາທັງໝົດ ເຄື່ອງຄ້ຳຂອງຄູນ ແລ້ວເອົາມາໃສ່ຈອມທາດໂຕນີ້ນີ້ໄວ້. ບັດຫໍ້ມາແລ້ວ ຫໍ້ຈັ່ງໄດ້ອັນເພັດນິນຈິນດາ ແລ້ວມັນກໍມ້າງແຕ່ທາງຈອມຫັ້ນ ແລ້ວກໍແລ້ວເນາະ. ຄືວ່າເຂົາເຈົ້າຕັດໄປເລີຍ. ຈອມ ຕັດໄປເລີຍຈອມມັນນະ. ແລ້ວທາດໂຕນີ້ມີຄວາມສູງຈັກແມັດນີ້ພໍ່ເຖົ້າ ບ່ອນທີ່ເຮົາເຫັນຢູ່ນີ້? ຄືຈະແມ່ນລະຫວ່າງໜ້າ 20 ກວ່ານີ້ແຫຼະ. ໂອ້ ເຈົ້າ ເຈົ້າ ໂຕນີ້ເຮົາຈະສັງເກດເຫັນອັນນະ ຂີ້ດິນເນາະ. ຂີ້ດິນ ເຈົ້າ ຂີ້ດິນ ເພາະວ່າເຂົາເຈົ້າສ້າງຂຶ້ນມາຫຼາຍສະຕະວັດແລ້ວ. ແຕ່ວ່າເຮົາຈະເຫັນຂີ້ດິນພູນຂຶ້ນເນາະ. ເຈົ້າ ເຈົ້າ ໂຕນີ້ນີ້ສ້າງຂຶ້ນໃນປີໃດນີ້? ພ້ອມກັນອັນກັບທາດຝຸ່ນ. ໂອ້ ທາດຝຸ່ນນະ ຈະສ້າງພ້ອມກັນກັບທາດຝຸ່ນ. ທາດຝຸ່ນ ເລີຍເນາະ ທາດອັນດຳ ທາດອັນວັດສິບພົມ ວັດເປວັດນີ້ ມັນແມ່ນວົງຄະນະຍາດອັນດຽວຫັ້ນ. ໂອ້ ໂດຍ ໂດຍ. ມັນພົວພັນກັນ ເພາະວ່າສ້າງໂຕນີ້ໄດ້ ມັນມີເພັດນິນຈິນດາ ແລ້ວກໍມີທອງດຳ ມີທາດຝຸ່ນ ມີອັນນັ້ນ ແລ້ວກໍຈັ່ງເອີ້ນວ່າເມືອງຄູນໄດ້ຫັ້ນນະ ຕັ້ງ 12 ຫົວໝໍເມືອງຄູນຊຽງຂວາງຂຶ້ນໄດ້ ລະຍ້ອນວ່າມີເພັດນິນຈິນດາ ຄືຫ້ວງດຽວນັ້ນ. ເຈົ້າ. ຮ່ວມກັບທາດຝຸ່ນຫັ້ນ ແຕ່ບໍ່ມີໃຜເລີຍ ມີແຕ່ເພິ່ນເອົາເພັດ ທອງເພັດໃສ່ອັນຈອມມັນໄວ້ເທົ່ານັ້ນ. ເຈົ້າ. ແຕ່ວ່າໂຕນີ້ນີ້ເພິ່ນຍັງບໍ່ທັນໄດ້ມີການປະຕິສັງຂອນຄືນໃໝ່ເນາະ. ກໍຍັງບໍ່ທັນໄດ້ ໂອ້ ມ້າງຕັ້ງແຕ່ສະໄໝເຊີງຫໍ້ ແລ້ວກໍເທົ່າປານນີ້ກໍປະໄວ້ແນວນີ້. ເຈົ້າ ເຈົ້າ. ຖືວ່າເປັນສິ່ງທີ່ວ່າຫຼໍ່ເຫຼືອຈາກສົງຄາມເນາະ. ເຫຼືອຈາກສົງຄາມເຊີງຫໍ້ພຸ້ນແຫຼະເນາະ. ເຈົ້າ. ອັນນີ້ກໍຖືວ່າເປັນໂສມໜ້າຂອງທາດຈອມເພັດເນາະ. ທາດຈອມເພັດ. ໂອ້ ແລ້ວບັດນີ້ເຮົາຈະໄປທາງໃດຕໍ່? ບັດນີ້ໄປເບິ່ງທາດດຳບໍ ເພາະວ່າມັນຫ້ວງດຽວນີ້ເນາະ. ໂອ້ ຈະເປັນທາດດຳ ທາດດຳ ຫຼືເອີ້ນວ່າ ທາດດຳວັດສີພົມ. ໂອ້ ຈະເປັນທາດດຳ ຫຼືວ່າເອີ້ນວ່າວັດສີພົມເນາະ. ຈະແມ່ນອັນດຽວກັນ. ເຈົ້າ. ມັນແມ່ນ ໂຕນັ້ນລະແມ່ນເພິ່ນເອີ້ນທອງດຳ ໂຕນີ້ເພິ່ນເອີ້ນທອງເພັດ. ໂອ້ ມາເປັນມິ່ງຂວັນຊາວເມືອງພວນນີ້ນະເນາະ. ເຈົ້າ ເຈົ້າ. ມັນຍັງເປັນອັນເມືອງຄູນໄດ້ຫັ້ນນະ. ເຈົ້າ. ວ່າຊັ້ນຊະ ແລ້ວໄປເບິ່ງທາດດຳ. ຕອນນີ້ເຮົາຈະໄປທາດດຳເນາະ. ໄປທາດດຳ ໄປວັດສີພົມ ຫຼືວ່າວັດສີພົມ. ໂອ້ ວັດສີພົມ. ເຈົ້າ ທາດດຳ. ເຈົ້າ ໄປ ຕອນນີ້ເຮົາຈະໄປເບິ່ງວັດສີພົມເນາະ. ເຈົ້າ ເຈົ້າ. ເຈົ້າ ຕອນນີ້ເຮົາເຂົ້າມາຮອດແລ້ວເນາະ. ອັນນີ້ແມ່ນວັດຫຍັງພໍ່ເຖົ້າ? ວັດສີພົມ. ໂອ້ ແມ່ນວັດສີພົມເນາະ. ວັດສີພົມ. ສ້າງຂຶ້ນໃນປີໃດມາ? ໂຕນີ້ນີ້ກໍແມ່ນຫ້ວງດຽວວົງຄະນະຍາດຂອງອັນນະວັດເພຍວັດເນາະ ປີ 1372 ແລ້ວເພິ່ນເອົາພະສາສະໜາເຂົ້າມາ ແລ້ວເພິ່ນກໍສ້າງວັດເພຍວັດ ສ້າງວັດສີພົມນີ້ພ້ອມກັນ. ໂດຍ. ຫ້ວງດຽວນັ້ນ. ໂອ້ ຢູ່ໃນວັດນີ້ຈະມີອີກຊື່ໜຶ່ງອີກບໍ່? ຊື່ວັດ ຢູ່ວັດນີ້ແຫຼະເພິ່ນມີທາດດຳ. ໂອ້ ຈະມີ ມີທາດດຳຢູ່ໃນ ທາດດຳ ພາຍໃນວັດສີພົມເນາະ. ວັດສີພົມ ເຈົ້າ ມີທາດດຳ. ເຈົ້າ. ແລ້ວເພິ່ນສ້າງຂຶ້ນແຕ່ເພື່ອຈຸດປະສົງຫຍັງນີ້? ອັນນີ້ລະເອີ້ນວ່າ ມັນແມ່ນອັນນະ ວົງຄະນະຍາດວ່າຕັ້ງເປັນເມືອງຄູນ ແລ້ວແມ່ນມັນມີວັດເພຍວັດ ວັດທາດຝຸ່ນ ມີຈອມເພັດ ວັດສີພົມນີ້ ເຈົ້າ ຈັ່ງເອີ້ນວ່າລວມໄປເປັນເມືອງຄູນໄດ້ ວ່າຊັ້ນຊະເນາະ. ເຈົ້າ. ຖືວ່າເປັນ ຢູ່ນີ້ລະມີທາດດຳ ເຈົ້າ ຢູ່ພູຈອມເພັດລະມີທາດຈອມເພັດ ເຈົ້າ ລະລວມກັນສີ່ອັນນີ້ມັນຈັ່ງເປັນອັນນະ ເມືອງສີສັດຕະນາຫຸດ ອຸດຕະມະລາຊະທານີ ນະຄອນຊຽງຂວາງໄດ້ ວ່າຊັ້ນຊະ. ນະຄອນຊຽງຂວາງເນາະ. ເຈົ້າ ແລ້ວໃນແຕ່ລະປີນີ້ເພິ່ນໄດ້ຈັດບຸນປະເພນີຂຶ້ນບໍ່? ໂອ້ ຈັດແລ້ວ ມີບຸນພະເວດ ມີບຸນປະວໍລະນາ ຈັດຢູ່ນີ້ນະ. ເຈົ້າ. ເພາະວ່າເປັນວັດໃຈກາງຕົວເມືອງ ແລ້ວກໍ ເຈົ້າ ຫຼວງປູ່ມີເພິ່ນສ້າງສິມ ພຸດທະສິມານີ້ໄວ້ ແລ້ວມັນເອີ້ນວ່າເປັນພຸດທະສິມາທີ່ດີຂຶ້ນຄືເກົ່ານັ້ນເນາະ. ເຈົ້າ. ບໍ່ຄືວັດເພຍວັດ ເຈົ້າ ວັດເພຍວັດແລ້ວເອີ້ນວ່າເປັນສິມວິວັດ ເອີ້ນວ່າບໍ່ມີອັນມຸງ. ໂດຍ ແລ້ວເພິ່ນຈະຈັດຂຶ້ນໃນເດືອນໃດ ບຸນປະເພນີ? ອັນສ່ວນຫຼາຍແລ້ວແມ່ນວັດນີ້ລະແມ່ນບຸນປະວໍລະນາ ແລ້ວແມ່ນເດືອນ 11 ເພັງຫັ້ນແຫຼະ. ເຈົ້າ. ແລ້ວກໍຕໍ່ມາ ຄັນວ່າປີໃດເຮົາບໍ່ໄດ້ເຮັດບຸນປະວໍລະນາຢູ່ນີ້ ເພິ່ນກໍຮອດເດືອນ 4 ເພິ່ນກໍຈັດບຸນພະເວດ. ໂດຍ. ສະເຫຼີມສະຫຼອງຢູ່ນີ້. ເຈົ້າ. ຖືວ່າເປັນວັດໃຈກາງເມືອງ ເປັນບ່ອນສັກກາລະບູຊາ ນົບໄຫວ້ຂອງຊາວເມືອງພວນແຫ່ງນີ້ເນາະ ຫຼືວ່າຊາວເມືອງຊຽງຂວາງ ກໍຄືຊາວເມືອງຄູນໃນປັດຈຸບັນ. ແລ້ວຕອນນີ້ເຮົາຈະໄປເບິ່ງທາດດຳເນາະ. ທາດດຳ ທາດດຳ ເຊິ່ງຕັ້ງຢູ່ໃນວັດສີພົມ. ວັດສີພົມ ເຈົ້າ. ໂດຍ ທາດໂຕນີ້ຄ້າຍຄືກັນກັບທາດຈອມເພັດ. ເຈົ້າ. ເພາະວ່າທາດຈອມເພັດລະເພິ່ນເອົາເພັດນິນຈິນດາເສີຍອດຫັ້ນໄວ້. ເຈົ້າ. ເນາະ ທາດໂຕນີ້ລະເພິ່ນເອົາທອງດຳເສີຫັ້ນໄວ້ ເສີອັນຍອດຫັ້ນໄວ້. ໂດຍ. ລະມາຮອດສະໄໝເສິກຫໍ່ລະມາທຳລາຍ ຈັ່ງທາດຈອມເພັດກໍ ເພິ່ນວ່າມັນກຸດເອົາແຕ່ທາງເທິງຫັ້ນ ທາດນີ້ກໍກຸດເອົາແຕ່ທອງດຳຫັ້ນໄປ. ເຈົ້າ. ໂດຍ ທາດຈອມເພັດລະເອົາເພັດນິນຈິນດາອອກ ລະທາດນີ້ລະເອົາທອງດຳນີ້ໜີ. ເຈົ້າ. ລະຄ້າຍອັນຄືກັນກັບທາດຈອມເພັດຫັ້ນ ເປັນວົງຂະໜາດດຽວ ຂະໜາດດຽວແລ້ວລະ. ເຈົ້າ. ຈັ່ງເອີ້ນວ່າເມືອງຄູນ ຈັ່ງເອີ້ນວ່າເປັນເມືອງຄູນໄດ້. ເຈົ້າ ເຈົ້າ. ອັນນີ້ເພິ່ນຈະເອີ້ນວ່າທາດທອງດຳເນາະ. ທາດທອງດຳອັນນີ້ນະ. ຖືວ່າແຕ່ລະບ່ອນນີ້ຈະຖືກພວກຈັກກະພັດຕ່າງດ້າວມາທຳລາຍເນາະ. ຖືກສົງຄາມອິນໂດຈີນນີ້ແຫຼະທຳລາຍ. ເຈົ້າ. ຖືວ່ານີ້ເປັນພາບທີ່ວ່າຍັງຫຼົງເຫຼືອໃຫ້ເຮົາເຫັນຢູ່ປັດຈຸບັນນີ້. ເຫັນ ໂດຍ ປັດຈຸບັນນີ້. ໂດຍ ອັນນີ້ເພິ່ນທອງດຳ ເຄື່ອງຄຳຂອງຄູນແທ້ ທອງດຳແທ້ ເພິ່ນຫໍ່ໄປແລ້ວ. ຖືວ່າເອົາໄປໝົດແລ້ວ. ຫໍ່ໄປໝົດແລ້ວ. ເຈົ້າ ຈັ່ງເຫັນ ເຈົ້າ ແຕ່ຍັງເຫຼືອແຕ່ດິນຈີ່ຢູ່ ຄືທີ່ເຮົາເຫັນຢູ່ທຸກມື້ນີ້. ເຈົ້າ. ເນາະ. ເຈົ້າ ຕອນນີ້ເຮົາມາຮອດແລ້ວ ນີ້ແມ່ນວັດຫຍັງນີ້? ໂອ້ ໂຕນີ້ແມ່ນວັດເພຍວັດ. ໂອ້ ໂຕນີ້ເປັນວັດເພຍວັດເນາະ. ວັດເພຍວັດ. ໂອ້ ວັດນີ້ສ້າງຂຶ້ນໃນປີເລີ? ວັດນີ້ແຫຼະແມ່ນສ້າງຂຶ້ນໃນປີ ຄ.ສ. 1372. ເຈົ້າລ້ານຄຳກອງເພິ່ນເອົາສາສະໜາມາແຕ່ເມືອງຫົງສາວະດີ ເລີຍມາເສີແສງສ້າງ ມາສ້າງແລ້ວມາຂວັງຢູ່ນີ້. ເຈົ້າ. ເລີຍເອີ້ນວ່າມາສ້າງວັດໂຕນີ້ກ່ອນ. ເຈົ້າ. ສ້າງວັດໂຕນີ້ແລ້ວເພິ່ນຈັ່ງສ້າງທາດຝຸ່ນ ສ້າງທາດຈອມເພັດ ສ້າງວັດສີພົມຂຶ້ນ. ເຈົ້າ. ແລ້ວເພິ່ນຈັ່ງມາຕັ້ງເມືອງເປັນເມືອງສີສັດຕະນາກຮຸດ ອຸດຕະມະລາຊະທານີ ນະຄອນຊຽງຂວາງ. ວ່າວັດຫຼັງນີ້ເປັນວັດທຳອິດເກົ່າແກ່ ທີ່ບໍ່ທັນຮູ້ເຊາະເສດເຫຼັກເສດທອງມາເຮັດພະເຈົ້າ ແລະໄດ້ປັ້ນພະເຈົ້າອົງຕື້ໂດຍຖວາຍ. ເຈົ້າ. ພະເຈົ້ານີ້ພະເຈົ້າໂດຍຖວາຍ. ເຈົ້າ. ບໍ່ແມ່ນຊີມັງ ມັນໂດຍຖວາຍ. ເຈົ້າ. ໄວ້ນີ້ຊິເປັນບ່ອນສັກກາລະບູຊາ. ເຈົ້າ. ເອີ້ນໄດ້ວ່າວັດເພຍວັດແຫ່ງນີ້ສ້າງຂຶ້ນກ່ອນໝູ່ໝົດ. ກ່ອນໝູ່ໝົດ ໃນນະຄອນຊຽງຂວາງແຫ່ງນີ້. ໃນນະຄອນຊຽງຂວາງນີ້ ຖືວ່າເປັນມິ່ງບ້ານຂວັນເມືອງຂອງຊາວນະຄອນຊຽງຂວາງເນາະ. ໃນວັດຫຼັງນີ້ລະຈັ່ງເອີ້ນວ່າເປັນເມືອງຄູນ ເມືອງຊຽງຂວາງໄດ້ເນາະ. ເຈົ້າ. ສ້າງມາຂວາງຢູ່ນີ້ ບັດເພິ່ນເສີນາມຫັ້ນ ເພິ່ນຈັ່ງວ່ານະຄອນຊຽງຂວາງ. ສ້າງອາຊຽງ ເອົາພະເຈົ້າມາຫັ້ນນະ ພະເຈົ້າເຮົາກໍຍັງຢູ່ອັນວັດນີ້ນີ້. ພະເຈົ້າເພິ່ນທີ່ເພິ່ນເອົາມາແຕ່ເມືອງຫົງສາວະດີ ຍັງຢູ່ວັດນີ້ເນາະ. ແລ້ວສ້າງ ແລ້ວແມ່ນຊື່ອາຊຽງ ແລ້ວມາຂວາງນີ້ກໍເອີ້ນວ່າ ມາຂວາງກໍຊຽງຂວາງເນາະ ເອີ້ນວ່ານະຄອນຊຽງຂວາງ. ໂດຍ. ແລ້ວສ້າງວັດຫຼັງນີ້ຂຶ້ນ ສ້າງທາດຈອມເພັດ ທາດຝຸ່ນ ທາດ ວັດສີພົມຂຶ້ນ ແລ້ວເອີ້ນວ່າເປັນວົງຂະໜາດດຽວນີ້ ແຕ່ວ່າຫຼັງນີ້ເປັນຫຼັງທຳອິດກ່ອນໝູ່ໝົດ. ຖືວ່າຂຶ້ນເປັນຫຼັງທຳອິດເນາະ. ຕັ້ງແຕ່ມາຮອດປັດຈຸບັນນີ້ ເຮົາໄດ້ປະມານຈັກປີແລ້ວ? ປະມານ 646 ປີນີ້ແຫຼະ. ຖືວ່າໄດ້ຫຼາຍສະຕະວັດແລ້ວເນາະ. ຫຼາຍສະຕະວັດເດ້. ເຈົ້າ. 646 ຕັ້ງແຕ່ເອົາສາສະໜາເຂົ້າມາເມືອງພວນ ແລ້ວແມ່ນວັດຫຼັງນີ້ສ້າງຂຶ້ນກ່ອນໝູ່ໝົດ. ແລ້ວເພິ່ນສ້າງຂຶ້ນເພື່ອຈຸດປະສົງຫຍັງນີ້? ມັນເອີ້ນວ່າ ອັນນ່າ ເປັນບ່ອນສັກກາລະບູຊາຂອງຊາວພວນເຮົາເນາະ. ໂດຍ. ແຕ່ກ່ອນລະແມ່ນນັບຖືຜີຖືສາງ ຜີສຸມຮົກກົກໄມ້ ອັນນັ້ນມັນລະບໍ່ເປັນ ອັນນັ້ນ ມັນສ້າງວັດອັນນີ້ຂຶ້ນລະເພື່ອເປັນບ່ອນສັກກາລະບູຊາຂອງຊາວເມືອງຊຽງຂວາງເຮົາ ຊາວພວນເຮົາ. ໂດຍ. ແລ້ວເປັນຫຍັງເພິ່ນຈຶ່ງໃຊ້ຊື່ວ່າວັດເພຍວັດ? ພະຍາເພຍມາສ້າງນີ້ນະ. ເພາະວ່າກະສັດລາວຢູ່ຊຽງຂວາງນີ້ແຫຼະ ລາວ ໂດຍ ເອົາພະຍາເພຍແຕ່ເມືອງສຸຍ ເມືອງອັນນັ້ນກຸນມາສ້າງເດ້ ເອີ້ນວ່າພະຍາເພຍມາສ້າງ ຈຶ່ງເອີ້ນວ່າວັດເພຍວັດ. ພະຍາເພຍສ້າງ. ໂດຍ. ນີ້ນະ. ໂດຍ. ໃນແຕ່ລະປີນີ້ເພິ່ນຈະຈັດບຸນປະເພນີເນາະ ຂຶ້ນໃນລະຫວ່າງເດືອນ ເດືອນ 4. ໂອ້ ເດືອນ 4 ພ້ອມໆກັນເລີຍ. ຫຼືວ່າເດືອນອັນໄດ້ປະວໍລະນາຢູ່ນີ້ ໂດຍ ເປັນວັດຕົວເມືອງນີ້ເນາະ. ເຈົ້າ ແຕ່ວ່າດຽວນີ້ລະສິມນີ້ເພພັງແລ້ວລະ ເອີ້ນວ່າສ່ວນຫຼາຍລະແມ່ນມີແຕ່ບຸນປະເພນີບຸນພະເວດ ໂດຍ ເດືອນ 4. ໂດຍ. ແຕ່ລະປີລະບໍ່ປະ. ເຈົ້າ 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 ເນາະ ພໍ່ເຖົ້າ ວັດແຫ່ງນີ້ເປັນຫຍັງຈຶ່ງມີຮູບຮ່າງລັກສະນະຄືແບບນີ້ ຄືເຮົາເຫັນປັດຈຸບັນນີ້? ຍ້ອນອັນສົງຄາມທຳລາຍ ສົງຄາມອັນນ່າ ບຸນລົບກູ້ກຽດ ໂດຍ ໂອດີແອນ ປີ 69. ໂດຍ. ຈັ່ງເຫັນ ຕົວຄືການທຳລາຍໝົດ ຈະເຫັນ ເຈົ້າ ຄືເຮົາເຫັນອັນນີ້ ແຕ່ວ່າດິນນັ້ນເພິ່ນບູລະນະເໝີກໍອັນເໝີນີ້ ເໝີອັນເກົ່າ ອັນນີ້ເທນັ້ນແມ່ນອັນເກົ່າແຫຼະ. ໂດຍ. ເອີ້ນວ່າຖືກທຳລາຍໝົດແຫຼະ ເສົາບ່ອນນີ້ນະ. ເຈົ້າ. ແລ້ວຖືກທຳລາຍໃນປີເລີມານີ້? ປີ 69. ໂດຍ. ມາເຖິງປັດຈຸບັນນີ້ແຫຼະ ກໍໄດ້ປະໄວ້ແນວນີ້ແຫຼະເນາະ. ເຈົ້າ. ແລ້ວເປັນຫຍັງວັດເພຍວັດແຫ່ງນີ້ ເພິ່ນຄືບໍ່ປັບປຸງບູລະນະຄືກັບວັດສີພົມ? ມັນເປັນຊີ້ ວ່າເພິ່ນມາຖາມພໍ່ເຖົ້າວ່າ ສ້າງດີບໍ່ ຫຼືບໍ່ສ້າງດີ? ພໍ່ເຖົ້າວ່າ ໂອ້ 50-50 ສ້າງກໍດີ ຄ່ອຍມີບ່ອນຕັກບາດ. ຄັນວ່າ ໂອ້ ບໍ່ສ້າງ ວ່າຊັ້ນລະ ມັນກໍດີ ເພາະຍ້ອນວ່າລູກຫຼານເຮົາທັງໝົດ ລຸ້ນໜຸ່ມລຸ້ນນ້ອຍ ຫຼານເຫຼັ້ນໄປທັງໝົດ ຕໍ່ໜ້ານີ້ບໍ່ເຫັນແລ້ວ ສ່ຳອັນເສດສົງຄາມຄືແນວນີ້ນະເນາະ ຍັງແຕ່ບ່ອນດຽວນີ້. ໂດຍ. ເລື່ອງສົງຄາມອິນໂດຈີນ ຢູ່ໃນແຂວງຊຽງຂວາງ ເມືອງພອນເຮົານີ້ ນະຄອນເມືອງພອນນີ້ ມີແຕ່ບ່ອນດຽວນີ້. ໂດຍ. ຍັງໄດ້ປະໄວ້ເອຊິໃຫ້ລູກຫຼານເບິ່ງ. ເຈົ້າ. ເສດສົງຄາມ ຖືວ່າ ເຈົ້າ ຖືວ່າເປັນສິ່ງທີ່ຫຼົງເຫຼືອຈາກສົງຄາມ ປະໃຫ້ກັບຄົນຮຸ່ນໜຸ່ມເນາະ ໄດ້ຮູ້ເຖິງຄວາມໂຫດຮ້າຍປະເທືອນຂອງສົງຄາມໃນສະໄໝນັ້ນເນາະ. ນັ້ນແຫຼະ ເຈົ້າ ຈັ່ງປະໄວ້ນີ້ເນາະ. ໂດຍ ບໍ່ໄດ້ ຍັງບໍ່ສ້າງຄືນຫັ້ນນະ. ເຈົ້າ. ເຈົ້າ ທ່ານຜູ້ຊົມ ທ່ານກໍຮູ້ໄປແລ້ວກ່ຽວກັບປະຫວັດຂອງວັດເພຍວັດແຫ່ງນີ້ເນາະ ເຊິ່ງເປັນສະຖານທີ່ທີ່ວ່າສ້າງຂຶ້ນກ່ອນໝູ່ໝົດໃນນະຄອນຊຽງຂວາງແຫ່ງນີ້. ເຈົ້າເນາະ ຕອນນີ້ນີ້ພໍ່ເຖົ້າຈະພາເຮົາໄປສະຖານທີ່ແຫ່ງໃດຕໍ່? ກໍເລີຍໄປເບິ່ງທາດ ບ່ອນທາດພັງພາຍນີ້. ໂດຍ. ທາດພັງພາຍນີ້ເປັນເຊື້ອສາຍຂອງອັນນ່າ ຊ້າງພັງຊ້າງພາຍທີ່ນຳເອົາສາສະໜາມານີ້ເນາະ. ແລ້ວ ໂດຍ ມີເພິ່ນເຮັດອັນທາດພັງພາຍວ່າຫັ້ນ ເຮົາໄປເບິ່ງຕາມຕົວນັ້ນເນາະ ກໍແມ່ນເຊື້ອສາຍອັນດຽວນີ້. ຕອນນີ້ເຮົາຈະພາທ່ານຜູ້ຊົມໄປພ້ອມໆກັນເລີຍເນາະ. ເຮົາຈະໄປທາດພັງພາຍເນາະ. ເຈົ້າ. ເຈົ້າ. ເຈົ້າ ຕອນນີ້ເຮົາມາຮອດແລ້ວເນາະ ພໍ່ເຖົ້າເນາະ. ເຈົ້າ. ນີ້ແມ່ນເພິ່ນເອີ້ນທາດຫຍັງ? ອັນນີ້ແມ່ນທາດພັງພາຍ. ໂດຍ. ໂອ້ ທາດພັງພາຍເນາະ. ຊ້າງພັງຊ້າງພາຍ. ໂອ້ ເອີ້ນວ່າທາດພັງພາຍ. ເຈົ້າ. ຊ້າງຕົວຜູ້ຕົວແມ່ນີ້ເນາະ. ເປັນຫຍັງເພິ່ນຈຶ່ງໃສ່ຊື່ວ່າທາດພັງພາຍ? ອັນນີ້ລະແມ່ນ ບ່ອນນີ້ລະແມ່ນບ່ອນລ້ຽງຊ້າງ. ເຈົ້າ. ຂອງອັນທາດທີ່ນຳເອົາພະເຈົ້າມາແຕ່ເມືອງຫົງສາວະດີຫັ້ນນະເນາະ ແມ່ນຊ້າງອາຊຽງນີ້ ຕາງພະເຈົ້າມາສ້າງວັດເພຍວັດນີ້ນະເນາະ. ແລ້ວລະແມ່ນຢູ່ຊຽງຂວາງນີ້ມັນບໍ່ມີອັນນ່າ ກໍເຮຍກໍຊອດເດ້ເນາະ ມັນໄດ້ກິນອັນນ່າ ກໍກ້ວຍ. ໂດຍ. ລະລ້ຽງຊ້າງສອງໂຕນີ້ມາແຕ່ນາມາດ ເຕີບັນທຸມພຸ້ນແຫຼະ ລະລ້ຽງມາລ້ຽງມາ ແລ້ວກໍມາຮອດນີ້ ລະຊ້າງສອງໂຕນີ້ມາຕາຍຢູ່ນີ້. ໂດຍ. ເອີ້ນວ່າ ໂອ້ ຕາຍຢູ່ນີ້. ເຈົ້າ. ຕາຍຢູ່ນີ້ແລ້ວ ແລ້ວສົງຄາມໂລກຄັ້ງທີ 2 ແລ້ວ ເຈົ້າເມືອງພູມີເພິ່ນນີ້ ວົງວິຈິດນີ້ ຈັ່ງມາຄຶດຮອດວ່າ ໂອ້ ຊ້າງໂຕນີ້ນີ້ ອັນທີ່ນຳເອົາສາສະໜາມາສ້າງເມືອງພອນນີ້ໃຫ້ຮຸ່ງເຮືອງ ມີບ່ອນສັກກາລະບູຊາ ເຊິ່ງເພິ່ນຍັງມາປັ້ນຊ້າງ. ໂດຍ. ທາດພັງພາຍໄວ້ນີ້. ໂອ້ ແລ້ວສ້າງຂຶ້ນໃນປີເລີນີ້? ຮະ ຄືຈະແມ່ນປີ 47 48 ນີ້ແຫຼະ. ໂອ້. ໂດຍ ໂດຍ ໂດຍ. ອໍ ຖືວ່າຫາກະສ້າງຂຶ້ນເນາະ. ຫາກະສ້າງຂຶ້ນ. ແຕ່ກ່ອນນະ ບໍ່ມີ. ໂຕນີ້ ເຈົ້າ ໂຕນີ້ຈະເປັນຮູບລັກສະນະຂອງຊ້າງເນາະ. ຊ້າງ. ໂອ້ ເປັນຊ້າງສອງໂຕ. ຊ້າງສອງພາຍ ຊ້າງພັງ ຊ້າງພາຍ ວ່າຊ້າງພັງລະແມ່ນຕົວຜູ້ ຊ້າງພາຍແມ່ນຕົວແມ່. ໂອ້ ເຈົ້າ. ແລ້ວລ້ຽງມາຮອດນີ້ລະ ຊ້າງມາຕາຍຢູ່ນີ້ລະ ເອີ້ນວ່າ ຊ້າງສອງໂຕນີ້ນຳເອົາສາສະໜາມາຊຽງຂວາງນີ້ຮຸ່ງເຮືອງ ເພິ່ນກໍຄິດຮອດບຸນຄຸນນັ້ນ ເພິ່ນຈະມາຕັ້ງສ້າງທາດພັງພາຍໄວ້ນີ້ ທີ່ລະລຶກໄວ້. ເຈົ້າ ຊ້າງນີ້ມາແຕ່ທາງໃດ? ຊ້າງນີ້ແມ່ນຊ້າງຂອງກະສັດຈະລັນຄຳກອງ. ແລ້ວເພິ່ນໄປເອົາສາສະໜາ ໄປເອົາພະເຈົ້າທອງເມືອງຫົງສາວະດີນີ້ ເພິ່ນເອົາຊ້າງນີ້ເມືອເນາະ ຂີ່ຊ້າງໄປໃນພະຍາຕະກ່ອນນະເນາະ. ໂດຍ ໄປແລ້ວກໍແມ່ນເອົາອັນນ່າ ໄດ້ພະເຈົ້າຢູ່ເມືອງຫົງສາວະດີ ແລ້ວກໍເລີຍເອົາເສື້ອແຢງຊ້າງ ແລ້ວກໍສ່ຽງມາ ຕາມມາເມືອງຫຼວງ ຜ່ານມາເມືອງພູກູດ ເມືອງສຸຍ ເມືອງອັນນີ້ ສ່ຽງມາ ສ່ຽງມາ ຊ້າງຍັງມາຂວາງຢູ່ນີ້ ນີ້ເນາະ. ເອີ້ນວ່າຊ້າງນີ້ແມ່ນຊ້າງຂອງກະສັດຈະລັນຄຳກອງຫັ້ນ. ເຈົ້າ ທີ່ນຳເອົາພະເຈົ້າທອງມາຂວາງຢູ່ວັດເພວັດນີ້ ເພິ່ນຈັ່ງສ້າງວັດເພວັດຫັ້ນນະ ເນາະ. ກໍເລີຍວ່າໄດ້ເປັນຊື່ວ່າເມືອງຊຽງຂວາງ. ເມືອງຊ້າງຂວາງ. ຊ້າງຂວາງ. ໂອ້ ແຕ່ກ່ອນມາຊ້າງຂວາງ ເມືອງຊຽງຂວາງ ບັດເພິ່ນຕັ້ງວັດເພວັດ ທາດຝຸ່ນ ທາດຈອມເພັດ ທາດສີພົມຂຶ້ນແລ້ວ ເພິ່ນເລີຍຈັ່ງມາທົດຈະລັນຄຳກອງ ເພິ່ນຈັ່ງມາຊື່ນາມເມືອງວ່າ ສີສັດຕະນະຫຸດ ອຸດຕະມະລາຊະທານີນະຄອນຊຽງຂວາງ. ຈະມາປ່ຽນຕອນນີ້ນີ້. ໂດຍ ໂດຍ ໂດຍ. ເຈົ້າເນາະ ເຮົາກໍຮູ້ໄປແລ້ວກ່ຽວກັບທາດພັງພາຍເນາະ. ແລ້ວຕອນນີ້ພວກເຮົາຈະພາໄປທາງໃດຕໍ່? ໂອ້ ຕອນນີ້ນີ້ກໍຍັງແຕ່ທາດຫຼວງເນາະ ທີ່ຍັງບໍ່ທັນຮູ້ປະຫວັດສາດ ລູກຫຼານບໍ່ທັນຮູ້ເປັນຄັນເປັນມາ ແລ້ວກໍໄປເບິ່ງທາດຫຼວງເນາະ. ເຈົ້າ ພາໄປເບິ່ງທາດຫຼວງ ຕອນນີ້ເຮົາຈະໄປທາດຫຼວງເນາະ. ເຈົ້າ ເຈົ້າ. ເຈົ້າເນາະ ຕອນນີ້ເຮົາມາຮອດແລ້ວ. ນີ້ແມ່ນວັດຫຍັງພໍ່ເຖົ້າ? ອໍ ອັນນີ້ແມ່ນວັດທາດຫຼວງ. ເຈົ້າ ອັນນີ້ເອີ້ນຊື່ວ່າວັດທາດຫຼວງເນາະ. ວັດນາໄຊ ວັດທາດຫຼວງ. ເຈົ້າ ແລ້ວທາດຫຼວງຢູ່ນີ້ກັບທາດຫຼວງຢູ່ນະຄອນຫຼວງວຽງຈັນໃນປັດຈຸບັນນີ້ ມີຊື່ຄືກັນນີ້ ແບບມີຕົ້ນກຳເນີດມານຳກັນບໍ່ ຫຼືວ່າແນວໃດ? ໃຫ້ພໍ່ເຖົ້າອະທິບາຍໃຫ້ຟັງແດ່. ອັນນ່າ ທາດຫຼວງນີ້ລະແມ່ນເຈົ້ານ້ອຍໄດ້ຂຶ້ນຄອງລາຊະສົມບັດແລ້ວ ລະບັດນີ້ນີ້ເຈົ້ານ້ອຍລະມາສ້າງເດີ່ນສະໜາມ ສ້າງຕາຄອງ ສ້າງທະຫານ. ໂອ້ ພະຍາເພຍເມືອງຄຳ ລະເພິ່ນວ່າ ເຈົ້ານ້ອຍຊິໄປຕີເຈົ້າອະນຸ. ໂດຍ ເຈົ້າອະນຸຢູ່ວຽງຈັນ. ບັດລາຍງານວ່າເຈົ້າອະນຸແຕ່ງອັນນັ້ນ ນັກພູມິນມາເອົາເຈົ້ານ້ອຍນີ້ໄປກັກໄວ້ວຽງຈັນ. ແລ້ວບັດນີ້ເຈົ້ານ້ອຍໄປຢູ່ວຽງຈັນຫັ້ນລະແມ່ນ ເຈົ້າອະນຸລະມີມ້າໂຕໜຶ່ງເກັ່ງ ເຜີແອບບໍ່ໄດ້. ໂດຍ ບັດນີ້ເຈົ້ານ້ອຍນີ້ມັນແອບໄດ້. ໂອ້ ຮູ້ວ່າເຈົ້ານ້ອຍນີ້ມີລິດມີເດດ ວ່າເຊັ່ນ ຈັ່ງສົ່ງອັນນ່າເຈົ້ານ້ອຍກັບຄືນ. ແລ້ວເຈົ້ານ້ອຍລະເຫັນວ່າທາດຫຼວງວຽງຈັນນັ້ນ ມັນເປັນບ່ອນສັກກາລະບູຊາ ເຈົ້ານ້ອຍຈັ່ງມາກູມດິນນີ້ຂຶ້ນ ເຮັດລັກສະນະທາດຫຼວງຄືກັນກັບວຽງຈັນ. ເຈົ້າ ນະ. ແລ້ວກໍບໍ່ທັນແລ້ວເນາະ. ເຈົ້າ ບໍ່ທັນແລ້ວ ແລ້ວບັດນີ້ນີ້ ສອງອົງເພິ່ນນີ້ລະແມ່ນກໍຂັດແຍ່ງກັນເນາະ ແລ້ວລະເຈົ້າອະນຸລະໄປຕີໄທ ຕີໄທບໍ່ແພ້ໄທ ແລ້ວລະໜີໄປຫວຽດນາມ ໄປຢູ່ຫວຽດນາມ. ບັດນີ້ນີ້ໄປຢູ່ຫວຽດນາມແລ້ວ ບັດນີ້ນີ້ ບັດອັນນ່າ ບັດອັນຂໍອັນກຳລັງຫວຽດນາມມາວຽງຈັນນີ້ລະເອີ້ນວ່າຫວຽດນາມບໍ່ເຮີກຳລັງເນາະ ແລ້ວລະເອີ້ນວ່າມາຮອດຫໍພະແກ້ວ ໄປເຊົາຢູ່ຫໍພະແກ້ວ ແລ້ວລະໄທຮູ້ຂ່າວແນວນັ້ນ ໄທເພິ່ນຂ້າມມາແລ້ວ ເຈົ້າອັນນ່າອະນຸນີ້ໜີໄປທາງອັນນ່າ ໜອງສະນາງາ ໄປທາງນີ້ເນາະ ກອງທັບອັນເຈົ້ານ້ອຍນີ້ລະໄປເອົາອັນເຈົ້າອະນຸອັນເສື້ອຮັບຫວາຍໄປໃຫ້ໄທ. ບັດນີ້ນີ້ທາງຫວຽດນາມເພິ່ນຮູ້ວ່າເຈົ້າອານ້ອຍນີ້ເອົາອັນເຈົ້າອະນຸໄປໃຫ້ໄທ ຫວຽດນາມເພິ່ນເອົາເຈົ້ານ້ອຍນີ້ໄປທາງນີ້ຊັ້ນນາ. ເຈົ້າ ແລ້ວເອີ້ນວ່າມາຮອດແນວນັ້ນແລ້ວກໍສຸຄົນສຸສະຫຼາຍ ເຈົ້າອະນຸກໍແມ່ນໄປເສຍຊີວິດຢູ່ໄທ ເຈົ້ານ້ອຍນີ້ກໍໄປເສຍຊີວິດຢູ່ຫວຽດນາມ. ແລ້ວ ເຈົ້າ ເອີ້ນວ່າທາດນີ້ລະເປັນທາດວ່າງທີ່ເຮັດບໍ່ທັນແລ້ວ. ໂອ້ ໂດຍ ຖືວ່າກຳລັງຈະສ້າງເນາະ ຍ້ອນວ່າມີຄວາມຂັດແຍ່ງກັນ. ໂອ້ ເລີຍວ່າ ບໍ່ມີຄວາມສະຫງົບ. ເຈົ້າ ເລີຍວ່າຍັງບໍ່ທັນໄດ້ສ້າງແລ້ວເນາະ ມີແຕ່ກຳລັງຈະສ້າງເນາະ ດັ່ງທີ່ເຮົາເຫັນຢູ່ນີ້. ເຫັນຢູ່ນີ້. ໂອ້ ໂດຍ ໂດຍ ຖືວ່າປະຫວັດຄວາມເປັນມາຂອງທາດຫຼວງເນາະ. ເຈົ້າ ທາດຫຼວງ ກໍແມ່ນເອີ້ນວ່າມູນເຊື້ອຂອງ ທາດຫຼວງວຽງຈັນຫັ້ນແຫຼະເນາະ. ໂດຍ ຈະມາສ້າງແລ້ວບໍ່ທັນໄດ້ດັ່ງປະສົງເລີຍ. ເຈົ້າ. ສູ່ຄົນສູ່ສະຫຼາຍໄປ ແລ້ວກໍເອີ້ນວ່າບໍ່ທັນແລ້ວ ທາດຫຼວງຊຽງຂວາງນີ້ນະ ວ່າຊັ້ນຊະເນາະ. ເຈົ້າ. ຄືເຮົາເຫັນຢູ່ນີ້ແຫຼະ ເປັນແຕ່ກ້ອນດິນລະ ຢູ່ນີ້. ເຈົ້າ ທ່ານຜູ້ຊົມ ທີ່ທ່ານຮັບຮູ້ຜ່ານໄປແລ້ວນັ້ນ ກໍແມ່ນການໃຫ້ຄວາມກະຈ່າງແຈ້ງເນາະ ປະຫວັດຄວາມເປັນມາ ຕຳນານອັນຍືດເຍື້ອຍາວນານຂອງເມືອງຊຽງຂວາງແຫ່ງນີ້ ຕັ້ງແຕ່ດຶກດຳບັນຈົນມາເຖິງປັດຈຸບັນ ຈາກພໍ່ເຖົ້າແກ່ນຈັນເນາະ ແລະ ເນື່ອງໃນໂອກາດນີ້ກໍຕ້ອງຂໍຂອບໃຈພໍ່ເຖົ້າຫຼາຍໆເນາະ. ເຈົ້າ ຂອບໃຈຫຼາຍໆ ຂໍໃຫ້ພໍ່ເຖົ້າມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ກັບລູກຫຼານຕະຫຼອດໄປຫຼາຍໆເດີ. ຂອບໃຈຫຼາຍໆເດີ. ພໍ່ເຖົ້າມີຄວາມເຫັນອັນນີ້ເນາະ ເລື່ອງພໍ່ເຖົ້າພາລູກຫຼານໄປນີ້ກໍສີ່ຈຸດ. ເຈົ້າ ມີທາດຝຸ່ນ ທາດຈອມເພັດ ທາດດຳ ວັດສີພົມ ກໍວັດເພຍວັດ ທາດພັງພາຍເນາະ. ອັນໃນການເລົ່ານີ້ ບາງເທື່ອກໍມີອັນບໍ່ຄົບ ເຈົ້າ ຍັງເວົ້າບໍ່ທັນໝົດກໍມີເນາະ. ໂດຍ ອັນນີ້ພໍເປັນແຕ່ພື້ນຖານໃຫ້ລູກໃຫ້ຫຼານຫັ້ນຄິດເນາະ ແລ້ວກໍມີອັນໃດທີ່ມັນບໍ່ເໝາະສົມນະ ກໍຕັດອອກ ມີອັນໃດທີ່ມັນອັນນັ້ນກໍຕື່ມໃສ່ເນາະ ອັນທີ່ພໍ່ເຖົ້າບໍ່ທັນເວົ້າຄັກເວົ້າແນ່ຫັ້ນນະ. ຊັ້ນລະຂໍຂອບອົກຂອບໃຈນຳລູກນຳຫຼານທີ່ສືບທອດມູນເຊື້ອ ນຳເອົາປະຫວັດສາດຂອງບ້ານຂອງເມືອງເຮົາ ເລົ່າຕໍ່ລູກຕໍ່ຫຼານເລ່ນຕໍ່ໄປຫັ້ນນະ. ກໍຂໍໃຫ້ລູກໃຫ້ຫຼານນຳເອົາມູນເຊື້ອອັນນີ້ເພື່ອສະເໜີໃຫ້ລູກໃຫ້ຫຼານສືບທອດໄວ້ນຳພວກລູກພວກຫຼານເນາະ. ອັນນັ້ນ ເຈົ້າ ບໍ່ລະອຽດກໍຕາມ ລະລູກຫຼານພາກັນຄິດ ແລ້ວກໍໃຫ້ລູກຫຼານປີ 2018 ຈົ່ງພາກັນມີອາຍຸໝັ້ນຂວັນຍືນ ຢູ່ດີມີແຮງເໝິດສູ່ຜູ້ສູ່ຄົນ. ພໍ່ເຖົ້າ ເດີ ເຈົ້າ. ເຈົ້າ ທ່ານຜູ້ຊົມ ທີ່ທ່ານຮັບຊົມຜ່ານໄປແລ້ວນັ້ນ ກໍແມ່ນແຫຼ່ງທ່ອງທ່ຽວທາງດ້ານວັດທະນະທຳຢູ່ທີ່ນະຄອນຊຽງຂວາງແຫ່ງນີ້. ເວົ້າໄດ້ເລີຍວ່ານະຄອນຊຽງຂວາງແຫ່ງນີ້ໃນເມື່ອກ່ອນເນາະ ຖ້າເຮົາເບິ່ງເລິກໆໄປແລ້ວ ຈະມີຄວາມຮຸ່ງເຮືອງທາງດ້ານວັດທະນະທຳ, ສະຖາປັດຕະຍະກຳ ແລະ ອາລິຍະທຳທີ່ມີຄວາມຮຸ່ງເຮືອງເຫຼືອງເຫຼື້ອມໃນສະໄໝກ່ອນ. ໃນປັດຈຸບັນນີ້ ສະຖານທີ່ດັ່ງກ່າວກໍຍັງມີມົນຂລັງສັກສິດສະຖິດຢູ່ໃນດວງໃຈຂອງປວງຊົນລາວ, ໂດຍສະເພາະກໍແມ່ນຊາວເມືອງຊຽງຂວາງແຫ່ງນີ້. ແລະ ພ້ອມດຽວກັນນີ້ ເມືອງແຫ່ງນີ້ຍັງມີຕຳນານເລົ່າຂານອັນຍືດເຍື້ອຍາວນານ ແລະ ເປັນເມືອງທີ່ໜ້າຄົ້ນຫາ. ພ້ອມດຽວກັນນີ້ກໍຍັງເປັນການປູກຈິດສຳນຶກໃຫ້ກັບຄົນລຸ້ນລູກລຸ້ນຫຼານໄດ້ຮຽນຮູ້ເຖິງວັດທະນະທຳ, ຮີດຄອງປະເພນີຂອງຊາວຊຽງຂວາງຂອງເຮົາ ແລະ ກະຍັງເປັນການໃຫ້ຮູ້ເຖິງຄວາມໂຫດຮ້າຍປ່າເຖື່ອນຂອງພວກຈັກກະພັດຕ່າງດ້າວທີ່ມາທຳລາຍນະຄອນຊຽງຂວາງແຫ່ງນີ້. ປັດຈຸບັນເນາະ ພາບທີ່ທ່ານໄດ້ຮັບຊົມຜ່ານໄປກໍແມ່ນສິ່ງທີ່ຫຼໍ່ເຫຼືອຈາກສົງຄາມພວກຈັກກະພັດໄດ້ມາທຳລາຍໃຫ້ເຮົາຍັງເຫັນຢູ່ທຸກວັນນີ້ເນາະ. ແລະ ມາຮອດນີ້ເວລາທາງລາຍການຂອງເຮົາກໍໃກ້ຈະໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມື້ນີ້ທາງທີມງານຂອງພວກເຮົານຳເອົາພາບເນາະ ແຫຼ່ງທ່ອງທ່ຽວທາງສະຖາປັດຕະຍະກຳ ອາລິຍະທຳແຫ່ງນີ້ມາສະເໜີໃຫ້ກັບທ່ານໄດ້ຕິດຕາມຮັບເບິ່ງຮັບຊົມ ພາກສ່ວນໃດພາກສ່ວນໜຶ່ງເທົ່ານັ້ນ. ຖ້າຫາກວ່າທ່ານໃດຍັງບໍ່ທັນເຄີຍມາເຫັນເນາະ ທ່ານກໍສາມາດມາໄດ້. ເສັ້ນທາງກໍສະດວກສະບາຍ, ຫ່າງຈາກຕົວເມືອງໂພນສະຫວັນພຽງແຕ່ 30 ກິໂລແມັດເທົ່ານັ້ນ. ແລະ ມາຮອດນີ້ເວລາທາງລາຍການກໍໃກ້ຈະໝົດລົງແລ້ວເນາະ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ທ່ານສາມາດຕິດຕາມຮັບຊົມລາຍການຂອງພວກເຮົາຍ້ອນຫຼັງໄດ້ທາງເພຈເຟສບຸກ ພິມຄຳວ່າລາຍການທ່ຽວແດນເມືອງຊຽງ. ທ່ານສາມາດກົດໄລກົດແຊ ແລະ ສາມາດຄອມເມັນຕຳໜິຕິຊົມລາຍການຂອງພວກເຮົາໄດ້. ທາງລາຍການຂອງເຮົາພ້ອມແລ້ວທີ່ຈະຮັບເອົາຄຳຕຳໜິຕິຊົມຂອງທ່ານມາປັບປຸງລາຍການໃຫ້ດີຂຶ້ນກວ່າເກົ່າ. ພົບກັນໃໝ່ໃນອາທິດໜ້າເນາະ. ທ່ຽວໃສຈະສຸກໃຈເທົ່າກັບທ່ຽວເມືອງລາວ. ສະບາຍດີ.